ໃຊ້ໝ່ອງຫຼັບໝ່ອງນອນນີ້ ນອນ ມານອນໄດ້ຈັກມື້ແລ້ວອ້າຍນີ້ນະ? ໄດ້ ຜູ້ຂ້າຫາກໍໄດ້ຄືນດຽວ. ຄືນດຽວ. ເອື້ອຍເພິ່ນມາໄດ້ສອງມື້ສາມມື້ແລ້ວ. ໂອ້ ອັນນີ້ໝ່ອງໃຜຊະນີ້ນະ? ຫາມາເບິດແລ້ວບໍ່ອ້າຍ? ກໍຍັງວ່າເບິດແລ້ວບໍ່ຊຽງເອີຍ. ອັນລົດໄຖລົດຫຍັງກໍບໍ່ມີບໍ່? ໃນບ້ານໃນຫຍັງ ເຂົາເຈົ້າຄ່ອຍແກ່ລຳລຽງອອກມາ. ໂອ້ ໂຍກຍ້າຍມານອນລຽບຮ້ອຍ. ໄດ້ຈັກມື້ເດ້ນີ້ເນາະ. ກະຕູບນ້ອຍກາງທົ່ງນາ ຢູ່ພຸ້ນນີ້ລຽບຮ້ອຍແລ້ວພີ່ນ້ອງເນາະ. ດຽວໄປນີ້ແປນຈ່າງປ່າງແຫຼະເນາະ. ເອົາ ກໍຖືວ່າມື້ນີ້ກໍພາພໍ່ແມ່ພີ່ນ້ອງມາຢ້ຽມມາຢາມ ມາອັບເດດນຳກັນອີກເນາະ ສຳລັບທາງເຄສຂອງທາງອ້າຍອາດ ຫຼືວ່າສອງພີ່ນ້ອງທີ່ເຮົາຮູ້ຈັກກັນເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ. ສາຍໆແດ່ຈັກໜ້ອຍມື້ນີ້ກະພີ່ນ້ອງເນາະ. ເອົາ ມື້ນີ້ກະນີ້ແຫຼະເນາະ ພາພໍ່ແມ່ພີ່ນ້ອງມາຢ້ຽມມາຢາມອັບເດດນຳກັນ ແລ້ວກະຖາມເລື່ອງລາວສຳລັບທາງຄົນໃນບ້ານນີ້ແຫຼະພີ່ນ້ອງເນາະ. ໃຫ້ທາງອັນນາຍອາດເພິ່ນຂົນໂຍກຍ້າຍເສົາດິນບລັອກແຮ່ຊາຍເນາະ. ອັນນີ້ກະຍັງຄິດຢູ່ເດ້ພີ່ນ້ອງເນາະ ເພາະວ່າຕ້ອງໃຊ້ເວລາ ອັນນີ້ກະຕ້ອງຫາຄົນໂຍກຍ້າຍມາເນາະ. ດຽວມາຖາມຄຳຕອບເບິ່ງນຳກັນທາງອ້າຍອາດວ່າເພິ່ນຊິຫາໄດ້ຫຼືບໍ່ ອັນນີ້ກະພີ່ນ້ອງເນາະ. ຈົບຈາກນີ້ແລ້ວກະເດີນທາງພີ່ນ້ອງເອີຍເນາະ ພຸ້ນແຫຼະ ເຂົ້າອັບເດດເນາະ ກຸຕິວັດມະຫາໂຊກ ແລ້ວກະແມ່ນເດີນທາງຍາວເລີຍ. ເຈີກັນຢູ່ເມືອງເຊໂປນສອງມື້ ວັນທີ 4 ຕອນແລງກະເດີນທາງມາເນາະ. ມາເບິ່ງວຽກງານໃນຄອບຄົວກ່ອນ ເພາະວ່ານັດໝາຍທາງຊ່າງທາສີບ້ານເຮືອນຊານນີ້ແຫຼະພີ່ນ້ອງເນາະ ທາງຄອບຄົວຂອງທາງໝູ່ຊຽງເນາະ. ອັນນີ້ກະທາງເອື້ອຍໃຈດີ ທາງແມ່ໃຈດີເພິ່ນຊົດຊ່ອຍເນາະ ເລື່ອງທາສີບ້ານເຮືອນຊານເນາະ. ອັນນີ້ກະດຽວຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນວ່າຈະອອກມາສີແບບໃດເນາະພີ່ນ້ອງເນາະ. ເອົາ ກ່ອນອື່ນເນາະ ມາອັບເດດເບິ່ງທາງອ້າຍອາດກ່ອນບາດນີ້ເນາະ ເປັນຈັ່ງໃດເດ້ເນາະ. ໂຍກຍ້າຍມານອນທີ່ຫຼັບທີ່ໃໝ່ ທີ່ດິນແປງໃໝ່ ຈັກມື້ແລ້ວເນາະພີ່ນ້ອງເນາະ. ໄປພີ່ນ້ອງເອີຍ. ໂອ້ ໂຕນີ້ກໍຕັດລົງຮຽບຮ້ອຍແລ້ວນີ້ເນາະ ກົກງິ້ວ ແປນຈ່າງປ່າງ. ໂອ້ ຍ້າຍມາແລ້ວເນາະ ຮຽບຮ້ອຍແລ້ວ ສັງກະສົກສັງກະສີ ຂົນຍ້າຍມາແລ້ວເນາະ. ໂດຍ ເອົາ ສະບາຍດີທາງອ້າຍອາດ. ສະບາຍດີບ່າວຊຽງ ສະບາຍດີ FC. ໂອ້ ບໍ່ໄດ້ພໍ້ກັນນານແລ້ວເນາະ. ໂດຍ ເອົາ ເບິ່ງເດີ ໜີບໄມແດ່ ໃສ່ເສື້ອແບບຄືຄົນຊິໄປຕັດອ້ອຍແທ້. ແບກໄມ້ມາເດ້ ເພິ່ນທະຍອຍຂົນໄມ້ມາ. ໂດຍ ໂດຍ ຮື້ແລ້ວ ມ້າງແລ້ວ ແປນຈ່າງປ່າງແລ້ວເນາະ. ໂດຍ ເອົາ ດີແລ້ວບາດນີ້ເນາະ. ໃຊ້ໝ່ອງຫຼັບໝ່ອງນອນນີ້ເນາະ ມານອນໄດ້ຈັກມື້ແລ້ວອ້າຍນີ້ນະ? ໄດ້ ຜູ້ຂ້າຫາກໍໄດ້ຄືນດຽວ. ຄືນດຽວ. ເອື້ອຍເພິ່ນມາໄດ້ສອງມື້ສາມມື້ແລ້ວ. ໂອ້ ອັນນີ້ໝ່ອງໃຜຊະນີ້ນະ? ໝ່ອງເອື້ອຍ ໝ່ອງອັນນ່າ ທາງເອື້ອຍເພິ່ນນອນບໍ່? ໂດຍ ເນາະ ນີ້ແຫຼະພີ່ນ້ອງເອີຍ ໝ່ອງຫຼັບໝ່ອງນອນລາວ. ຄັນວ່າຝົນຕົກມາມັນຊິບໍ່ສາດປຽກເບິດບໍ່ນີ້? ກໍເພິ່ນຫາກໍນອນມື້ຄືນນີ້ແຫຼະນີ້. ສອງຄືນທີ່ແລ້ວເພິ່ນນອນຢູ່ພີ້ ບັດນີ້ຜູ້ມ້າງແລ້ວຜູ້ຂ້າມານອນພີ້ ກໍເລີຍໂຍກຍ້າຍໄປພຸ້ນເນາະ. ເພິ່ນກໍໄດ້ເຮັດແລ້ວມື້ຄືນນີ້. ນີ້ແຫຼະບ່າວຊຽງເອີຍ ໝ່ອງຢູ່ໝ່ອງອາໄສກໍໄດ້. ໂອ້ຍເນາະ ຊັດແຫຼະ. ແລ້ວມັນກໍເຢັນຢູ່ ຄັນເຂົ້າມາໃນນີ້ເນາະ. ໂດຍ ເຢັນຢູ່ ແຕ່ວ່າຫາກຄືເວົ້າຫັ້ນແຫຼະເນາະ ຄັນຟ້າຝົນຕົກມານີ້ ນ້ຳນີ້ຂັງໂລດເດ້ນີ້. ຕັ້ງແຕ່ຍ້າຍມານີ້ຍັງບໍ່ທັນໄດ້ຕົກຈັກເທື່ອບໍ່ ຝົນ? ຕົກແຕ່ຕົກຄ່ອຍໆນະ ບ່າວຊຽງ. ແຕ່ວ່າ ສອງເທື່ອ ບໍ່ເຖິງກັບແບບວ່າຄຶບເນາະ. ໂດຍ ເພາະວ່າເອື້ອຍເພິ່ນຍ້າຍຫາກໍໄດ້ສາມຄືນ ຜູ້ຂ້າຫາກໍມາມື້ຄືນນີ້ ຫາກໍມານອນມື້ຄືນ. ຜູ້ຂ້າໄປນອນຢູ່ພຸ້ນ ມານອນຢູ່ພຸ້ນ. ຮື້ສັງກະສີອອກເບິດແລ້ວກໍນອນແຫຼະ ມັນບໍ່ມີໝ່ອງນອນເດ້ ມັນມີຕຽງໜ່ວຍດຽວເດ້. ຈຳເປັນກໍຕ້ອງຍ້າຍມາພີ້ກ່ອນແຫຼະເນາະ. ໂດຍ. ກໍຄືຜູ້ຂ້າເວົ້າຫັ້ນແຫຼະ ຄັນຖ້າວ່າຊິຢູ່ຕໍ່ ມັນກໍໄດ້ສ້ອມແຊມຫັ້ນນະ. ຄັນຊິສ້ອມແຊມ ເຮົາກໍມ້າງມາພີ້ຊະ ມາສ້ອມແຊມຢູ່ພີ້ຊະ ມາເຮັດຢູ່ພີ້ຊະຫັ້ນນະ. ແມ່ນແລ້ວ ມັນຢູ່ໝ່ອງດິນເຮົາເດ້ເນາະ. ໂດຍ. ດິນໝ່ອງເຮົາເອງແລ້ວ ບັດນີ້ງ່າຍຢູ່ດອກ ຄ່ອຍເຮັດໄປ. ມີໝ່ອງໄວ້ຖ້ວຍບ່ວງອັນນີ້ເນາະ. ໂດຍ. ໃຊ້ເອື້ອຍລາວໄປໃສຊັ້ນ? ພຸ້ນເດ້ ປອກໆຢູ່ພຸ້ນເດ້. ຮະ? ແມ່ນບໍ່ ອັນມ້າງນັ້ນບໍ່? ມ້າງອັນນັ້ນແຫຼະ ຜູ້ຂ້າ ໂອ້ ຜູ້ຂ້າມ້າງຫຼັງຄາລົງແລ້ວ ນີ້ຜູ້ຂ້າຍ່າງມາກິນນ້ຳແບກໄມ້ມາ ກໍພໍດີບ່າວຄຳເພິ່ນເຂົ້າມາຫາ ກໍໄດ້ນັ່ງຄຸຍກັບເພິ່ນ ກໍເອື້ອຍກໍເລີຍຢູ່ພຸ້ນຖ້າ. ມ້າງອັນໃກ້ຊິແລ້ວແລ້ວລະວ່າ ຍັງຫຼາຍ ເຫຼືອແຕ່ໄມ້ພື້ນ. ເອົາໄມ້ແປ້ນປູຫັ້ນບໍ່? ໂດຍ. ກໍໄດ້ເຄິ່ງໜຶ່ງນັ້ນລະ. ຂົນມານຳ ທະຍອຍຂົນມານຳ. ແບກມາຊັ້ນບໍ່ອ້າຍ? ແບກເອົາຫັ້ນແຫຼະ. ເອົາເນາະ ມ້າງມາເບິດແລ້ວເນາະ. ບັດນີ້ຂອງປູກຂອງຝັງໄດ້ໃສ ຢູ່ຫັ້ນໄດ້ໃສ? ຍັງ ແລະ ຍັງເອົາມາບໍ່ໄດ້ ເຮົາບໍ່ມີຮົ້ວເດ້ ບໍ່ຊຽງ. ຄັນເຮົາເອົາມາ ມັນກໍຕ້ອງເຮັດຮົ້ວກ່ອນ. ຢູ່ພຸ້ນມີຮົ້ວອັນເກົ່າແດ່ເນາະ. ໂດຍ. ຕ້ອງເອົາໄວ້ກ່ອນໄດ້ເນາະ. ຢູ່ ຄິດງໍ້ຢູ່ວ່າຊິເອົາແບບໃດ. ຄັນຊິມ້າງຮົ້ວຢູ່ພຸ້ນມາ ບັດນີ້ມາເຮັດຢູ່ພີ້ ມັນກໍບໍ່ແລ້ວໃນມື້ດຽວນະ ເຄື່ອງປູກເອົາແນວໃດບັດນີ້. ຈັກຊິເຮັດຈັ່ງໃດກໍຍັງວ່າ. ມີແຕ່ວ່າເຮົາເຮັດຮົ້ວຢູ່ພີ້ກ່ອນເນາະ. ຄັນເຮັດຮົ້ວຢູ່ພີ້ກ່ອນ ເຮົາກໍພັດບໍ່ມີໄມ້. ເຮັດຮົ້ວຢູ່ພີ້ກ່ອນ ແລ້ວຈັ່ງຍົກຍ້າຍເນາະ. ໂດຍ. ແຕ່ວ່າມັນກໍເວົ້າເລື່ອງໄມ້ເລື່ອງຕອກບັດນີ້ເນາະ. ໂດຍ. ເຈົ້ານັ້ນມານອນຢູ່ນີ້ໄດ້ ຄືນດຽວມື້ຄືນ ຄືນດຽວມື້ຄືນນີ້. ໂດຍ. ກ່ອນໜ້າ ຝົນກໍສະຫຼອງກໍໄດ້ມື້ຄືນນີ້ ລົມນະ ບໍ່ແມ່ນຝົນດອກ. ມັນລົມເລີຍມື້ຄືນ ລົມ ອ້ວ ເອົາວ່າ ໄດ້ກະຈັງແລ້ວວ່າ ຄັນບໍ່ໄຫວອີ່ຫຼີກໍຈັກຊິແລ່ນໄປຖຽງເພິ່ນພຸ້ນແຫຼະ ຊົນທາງຖຽງເພິ່ນ ເຄື່ອງຂອງໃຫ້ປຽກກະຢ່າມັນ. ແມ່ນນັ້ນແຫຼະ ເອົາຊີວິດລອດກ່ອນ ກໍເພິ່ນກໍບໍ່ແຮງປານໃດ ກໍພໍຢູ່ໄດ້. ເນາະ ອັນນັ້ນ ຄັນວ່າໄດ້ຕັ້ງເສົາຕັ້ງຫຍັງຂຶ້ນໄປແລ້ວກໍຈັ່ງອັນນີ້ເນາະ ແຕ່ວ່າຫາກແນວໃດອັນນີ້ເນາະ ທາງ ໂດຍ ອັນຄົນຂົນກໍຍັງບໍ່ຫາ ຍັງບໍ່ທັນມີຢູ່ບໍ່? ບໍ່ມີ ບໍ່ຊຽງ ຫາຢູ່ມັນບໍ່ມີ. ນີ້ບໍ່ຄ່ອຍ ເຂົາເຈົ້າບໍ່ຄ່ອຍຮັບຈ້າງເນາະ. ໂດຍ. ຄ່ອຍຮັບ ຍັງວ່າໄດ້ເສົາໄດ້ຫຍັງມາລົງໄວ້ກໍຍັງໄຄຢູ່ເດ້. ຢ້ານແຕ່ຝົນຕົກກ່ອນນັ້ນແຫຼະ ຝົນຕົກແລ້ວມາບໍ່ໄດ້ແຫຼະ. ຫາມາເບິດແລ້ວບໍ່ອ້າຍ? ແກຈະວ່າເບິດແລ້ວບໍ່ຊຽງເອີຍ. ອັນລົດໄຖລົດຫຍັງກໍບໍ່ມີບໍ່? ໃນບ້ານໃນຫຍັງ ເຂົາເຈົ້າຄອຍແກ່ລຳລຽງອອກມານະ. ເຂົາບໍ່ຮັບຫັ້ນນະ ມັນມີຢູ່ລົດໄຖ ແຕ່ເຂົາບໍ່ຮັບແກ່ໃຫ້ເຮົາ. ເຂົາກໍວ່າຢ້ານມັນຫັກມັນຫຍັງໄປຈັ່ງຊັ້ນ ເຂົາວ່າ ເພາະວ່າລົດໄຖມັນລົດໄຖສັ້ນໆ ເຂົາວ່າ ເວົ້າງ່າຍຄືເຂົາບໍ່ຢາກແກ່ໃຫ້ເຮົາບໍ່ ຫຼືວ່າຈັ່ງໃດກໍເວົ້າບໍ່ໄດ້ຄືກັນ. ຄົນທີ່ເຮົາຮູ້ຈັກນີ້ ເຈົ້າກໍຫາເບິດແລ້ວບໍ່? ເພິ່ນກໍບໍ່ໄດ້ຢາກນັ້ນຊ່ອຍນຳແດ່ບໍ່? ເອື້ອຍເພິ່ນໄປຫາແລ້ວ ຄົນມີລົດໄຖກໍມີແຕ່ ມີບໍ່ກີ່ຄົນເອງຫັ້ນນະ ເພິ່ນກໍເວົ້າຄືຜູ້ຂ້າເວົ້າຫັ້ນແຫຼະ. ແມ່ນວ່າໃສ່ເນາະ ຄັນວ່າມີລົດຮຸນໄດເນາະ ຊັ້ນກະ ໂດຍ ແກ່ ໂອ້ຍເນາະ ແນວໃດນີ້ພີ່ນ້ອງ ມີທາງດຽວແລ້ວ ແມ່ຊຽງຄືຊິອອກໄປຖາມເບິ່ງເຈົ້າຂອງແກ່ດິນບລັອກເພິ່ນນັ້ນແຫຼະ ຄັນວ່າ ໂດຍ ເພິ່ນມາແກ່ໃຫ້ກໍຖືວ່າດີ ຖືວ່າເອົາບຸນນຳກັນນັ້ນແຫຼະ ແຕ່ວ່າເພິ່ນບໍ່ຊ່ອຍກໍບໍ່ຮູ້ວ່າຊິທາງໃດແລ້ວບາດນີ້. ຄັນລົດໄຖທາງບ້ານນອກ ບ້ານຫຍັງເຮົາ ມັນມີຖັງສະແລວຫັ້ນ ມັນແກ່ງ່າຍ. ອັນນີ້ຖັງກະປ໋ອກ ມັນສັ້ນໆໜຶ່ງນະ ບໍ່ສຽງ. ບໍ່ ຄັນເຂົາເຈົ້າເຮັດໃຫ້ກໍບໍ່ເປັນຫຍັງ ມື້ລະເລັກມື້ລະໜ້ອຍກໍບໍ່ເປັນຫຍັງນະ ແຕ່ວ່າໃຫ້ເຮັດໄດ້. ແຕ່ບັນຫາກໍເຂົາບໍ່ເຮັດໃຫ້ເຮົານັ້ນແຫຼະ. ຄັນເພິ່ນແກ່ມາໃຫ້ກໍຍັງໄຄຢູ່. ນອນລົງ ນອນລົງ ນອນລົງ. ຍາກຕົວນີ້ແຫຼະພີ່ນ້ອງເອີຍ ມີແຕ່ດຽວຊິອອກໄປຖາມພຸ້ນແຫຼະ ທາງເຈົ້າຂອງດິນບລັອກເພິ່ນຫັ້ນແຫຼະກ່ອນ ຄັນເພິ່ນຮັບແກ່ໃຫ້ກໍແມ່ນວ່າດຳເນີນການໃຫ້ເລີຍ ວ່າເພິ່ນຊິເອົາເທົ່າໃດ. ຊາຍຫັ້ນເຈື່ອນຫຼາຍເລີຍເດ້ ບໍ່ສຽງເອີຍ. ໂອ້ ເຈີນກໍເຈີນແຫຼະ ເຮັດນີ້ໄດ້ຊະ ມັນຈຳເປັນແຫຼະ. ບໍ່ແລ້ວ ຜູ້ຂ້າກໍບອກບໍ່ສຽງແຫຼະ. ເອີ ເຮົາກໍເຮັດຫຍັງບໍ່ໄດ້ເດ້ ເພາະວ່າ ເຮົາກໍເຕັມທີ່ແຫຼະ ມັນຊິໄປນັ່ງເຝົ້ານອນເຝົ້າ ມັນກໍບໍ່ໄດ້ແຫຼະ. ນັ້ນແຫຼະ ບອກບໍ່ສຽງນັ້ນແຫຼະ ວ່າໃຫ້ບໍ່ສຽງເຂົ້າໃຈ. ຢ່າແລ້ວ ເປັນຫຍັງດອກ ບໍ່ໄດ້ຢາກໃຫ້ມັນເຈີນຫຼາຍຫັ້ນແຫຼະ. ຄັນວ່ານັ້ນກໍມີເວລາກໍໄປຈອບເບິ່ງນຳ ສາມຫາຄົນຍົກຍ້າຍອອກມາ ແຕ່ວ່າຊິໃຫ້ມັນຄືເກົ່າ ມັນກໍບໍ່ຄືແຫຼະ. ຫັ້ນແຫຼະ ມີແຕ່ວ່າກິນແລ້ວບໍ່ເຂົ້ານ້ຳອ້າຍ? ຍັງ. ເອົາກັບເຂົ້າແດ່ມາຝາກຄືເກົ່າເດີ. ໂດຍ ຂອບຄຸນຂອບໃຈຫຼາຍໆ ເດີ. ບໍ່ຊິຊື້ຫຍັງ ມີແຕ່ກັບເຂົ້ານີ້ແຫຼະ ພໍໄດ້ເຮັດວຽກເມື່ອຍໆກໍກິນເນາະ. ໂດຍ ຂອບຄຸນ ຂອບຄຸນຫຼາຍໆເດີ ບໍ່ສຽງເດີ. ໂດຍ ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບ ໃຫ້ທຸກ ໃຫ້ໂສກ ໃຫ້ໂລກ ໃຫ້ໄພ ໃຫ້ພະຍາດໂລຄາ ທຳມາຄ້າຂາຍກໍຂໍໃຫ້ຈະເລີນຮຸ່ງເຮືອງ ໃນໜ້າທີ່ການງານກໍຂໍໃຫ້ຈະເລີນຮຸ່ງເຮືອງ ຕະຫຼອດປີ ແລະ ຕະຫຼອດໄປເດີ ບໍ່ສຽງເດີ. ສາທຸ. ອ້າວ ເຮັດຈັ່ງໃດເນາະ ຊົນຢູ່ໄປນີ້ແຫຼະກ່ອນ ແຕ່ວ່າເລື່ອງໃນການສ້າງໃໝ່ ຫຼືວ່າຊີ້ນີ້ ເຮົາບໍ່ຮັບປະກັນ ເພາະວ່າຂະໜາດໂຍກຍ້າຍເສົາມານີ້ຍັງຫາພິທີຢູ່ດຽວນີ້ ແຕ່ເອົາເສົາມາລົງແລ້ວກໍບໍ່ຮູ້ວ່າຊິເປັນຈັ່ງໃດຕໍ່ຫັ້ນນະ ວ່າ ໂດຍ ຜູ້ທີ່ເພິ່ນຊ່ອຍ ຫຼືວ່າ FC ເພິ່ນກໍຍັງງຽບຢູ່ ບໍ່ຮູ້ວ່າຊິເຮັດຈັ່ງໃດ. ເພາະສະນັ້ນກໍຊ່ອຍໄປຕາມງົບ ແລ້ວກໍຕິດຕາມນຳກັນໄປເລື້ອຍໆຫັ້ນແຫຼະ. ເປັນຈັ່ງໃດຊະຮ່າງກາຍເຈົ້າ? ກໍວ່າກິນຢານີ້ກໍວ່າໄຄຂຶ້ນຢູ່ໄດ໋ ບໍ່ສຽງ. ດີຂຶ້ນຫຼາຍຢູ່ເນາະ. ແຕ່ກໍສັ່ນຢູ່ ແຕ່ກໍວ່າ ຄັນວ່າຕື່ນເຕັ້ນກໍສັ່ນແຮງ ຄັນວ່າຢູ່ງຽບປົກກະຕິກໍບໍ່ຄ່ອຍສັ່ນ. ຈະຍັງຫຼາຍຢູ່ບໍ່ຢາເຈົ້າ? ຍັງເຫຼືອຢູ່ຂວດໜຶ່ງ. ເປັນແຄບຊູນເດ້ເນາະ? ເປັນເມັດບໍ່ສຽງ. ເປັນເມັດບໍ່? ໂດຍ. ເອົາຫ້ອຍໄວ້ອ້າຍ ດຽວໄວ້ສູງໆພຸ້ນແຫຼະ. ເປັດໄກ່ກໍເນາະ ຄັນຍ້າຍມານີ້ມັນກໍມາຢູ່ນີ້ເນາະ. ຍ້າຍມາມື້ຄືນນີ້ໄກ່. ກໍບໍ່ໄດ້ໄປທາງໃດເນາະ. ເອົາໄວ້ພຸ້ນກໍຢ້ານຄົນເອົາໄປ ບໍ່ມີຄົນຢູ່ ກໍເລີຍເອົາມາມື້ຄືນນີ້ ເພິ່ນເອົາມາ. ເຮັດຄອກເຮັດຫຍັງຈະດີບໍ່? ຍັງບໍ່ທັນໄດ້ເຮັດເດ້ ບໍ່ສຽງ ຍັງຫຍຸ້ງນຳຂົນໄມ້ຂົນຕອກນີ້ແຫຼະ ຢາກໄດ້ເສົາຫັ້ນນະ ມາຕັ້ງກະຕູບ. ຄັນຊິຊື້ເສົາໃໝ່ກໍມັນກໍບໍ່ພໍມີເງິນ. ເສົາໄມ້ແບບໃດນະ? ເສົາໄມ້ອັນເກົ່າຫັ້ນແຫຼະ ຊິເອົາມາປຸກ. ບໍ່ ອັນຊື້ຫັ້ນນະ ຊິເອົາໄມ້ແບບໃດນະ? ເພິ່ນມາເຈົ້າຂາຍໃຫ້ໄມ້ຈິກ ລຳສ່ຳນີ້. ເສົານັ້ນຊິເອົາໄປເຮັດຫຍັງນະ? ເອົາມາເຮັດຕູບຫັ້ນແຫຼະ. ບັດນີ້ກໍບໍ່ມີເງິນຊື້ ແລ້ວກໍເລີຍໄປຂຸດເອົາເສົາເກົ່າ. ຄັນວ່າຢ່າງເຕັມທີ່ກໍເຮັດຄືຖຽງນາຊະເນາະ. ໂດຍ. ເຮັດຄືຖຽງສູງໆ ກໍພໍໄດ້ ພາຝົນຕົກມານີ້ໄດ້ ນີ້ນ້ຳມັນບໍ່ໄຫຼຂ້າງມານີ້. ປຽກໄປແລ້ວນີ້ເນາະ ເຄື່ອງຂອງຫັ້ນແຫຼະຊິປຽກ. ຈຳເປັນແລ້ວບໍ່ສຽງເອີຍ. ອັນມີທີ່ໃຜແດ່ຊະເຂົ້າມາຫາເຈົ້າ ທີມງານບໍ່ໄດ້ມີໃຜເຂົ້າມາບໍ່? ຫວ່າງວັນທີ 28 ຫຼື 29 ແລ້ວບໍ່ຕຽງເຂົ້າມາຜູ້ດຽວ ນອກນັ້ນຕັ້ງແຕ່ມື້ດຽວຫັ້ນແຫຼະ ແລ້ວກໍ ຕັ້ງແຕ່ບ່າວຊຽງເຂົ້າມາພຸ້ນແຫຼະ ແລ້ວກໍບໍ່ມີຜູ້ເຂົ້າມາເລີຍ. ທາງບໍ່ດີກໍບໍ່ໄດ້ເຂົ້າມາເນາະ. ບໍ່ໄດ້ເຂົ້າມາ. ບໍ່ດີກໍເຂົ້າມາຕັ້ງແຕ່ມື້ຖັງນ້ຳ ແລ້ວເລີຍ. ສ່ວນຫຼາຍເພິ່ນເດີນສາຍໃຕ້ເດ້ ເພິ່ນລົງໃຕ້ພຸ້ນ. ເຮີ້ຍເນາະ ເອົາ ນີ້ກໍພໍໄດ້ອັນນີ້ໄປກ່ອນເນາະ. ໂດຍ ເປັດໄກ່ກາກ່ອນເນາະ. ໂດຍ. ໄກ່ກຳລັງໄຂ່ບໍ່ອັນນີ້ນະ? ມັນຟັກໄດ້ບໍ່ສຽງ? ມັນມີສອງແມ່. ມັນຊ້ອນກັນ. ໂອ້ ໄຂ່ໄກ່ກໍຊ້ອນກັນນີ້ເນາະ. ຢູ່ມີຊຸງມີຫຍັງເນາະ. ມີໄຂ່ໄກ່ກັນເນາະ ເຕັມຢູ່. ອາກາດກໍລົມ ລົມໜາວ ລົມເຢັນໆ. ຕິບເຂົ້າຄືຫຼາຍຕິບແທ້ອ້າຍ? ໂອ້ຍ. ມີຕິບເປົ່າບໍ່? ໂດຍ. ອັນເຂົ້າໄດ້ຊະເບິດແລ້ວບໍ່? ເຂົ້າກິນ. ກໍຍັງຢູ່ ແຕ່ກໍບໍ່ຫຼາຍ. ເນາະ ເຫັນທາງບໍ່ແສນມາມອບໃຫ້ມື້ນັ້ນ ໂອ້ ສອບບັກໃຫຍ່ ຍັງຊິຢູ່ເຫິງຢູ່ດອກວ່າ. ຄັນກິນແຕ່ນຳກັນສອງຄົນນີ້ກໍຊິບໍ່ເບິດຫຼາຍດອກເນາະ. ກໍຊິໄດ້ຢູ່ດອກປະມານ 2 ເດືອນພຸ້ນແຫຼະ. ແຕ່ວ່ານີ້ເດ້ ລອບຂ້າງນີ້ຕິບາດ. ໂດຍ. ມັນຈຳເປັນເດ້ ມັນໄດ້ລ້ຽງເພິ່ນແຫຼະ. ໄດ້ລ້ຽງເພິ່ນແລ້ວເດ້. ເປັດໄກ່ການີ້ ພວກໝູໝາກາໄກ່ນີ້ແຫຼະເນາະ. ກິນລ້ຽງສັດຫຍັງໄປນຳຫັ້ນແຫຼະ. ເພິ່ນກໍຊິໄປຂົນຕໍ່ເຈົ້າກໍເນາະ. ໂດຍ. ຂົນຕໍ່ຈົນແດດມັນຮ້ອນແຮງໆພຸ້ນແຫຼະ ຊິພັກໃກ້ທ່ຽງພຸ້ນແຫຼະ. ແດດກໍເລີ່ມຮ້ອນແຮງຢູ່ເດ້ນີ້ກໍ. ຍັງພໍສູ້ໄດ້ຢູ່ດອກຊ່ຳນີ້. ໃສ່ກຸບເອົາ ມີຢູ່ບໍ່ກຸບ? ມີຢູ່. ໃສ່ກຸບແລ້ວກໍຄ່ອຍເຮັດເອົາຫັ້ນແຫຼະ. ໂດຍ. ຈັກໜ້ອຍນີ້ກໍຝົນຕົກນີ້ ເຂົາເຈົ້ານີ້ໄຖຫຸດໄຮ່ຫຸດນາເດ້ນີ້ ແຖວນີ້ເນາະ. ໂດຍ. ບຳບຸບບຳເລີຍແຖວນີ້. ນີ້ແຫຼະ ອັນນີ້ສຸດແດນນີ້ພໍດີເນາະ ໝ່ອງຫຼັກນີ້ນະເນາະ. ໂດຍ ໝ່ອງກະສອບມຸງ. ໝ່ອງກະສອບມັນມຸງນະເນາະ. ໂດຍ. ກໍດຶງໄປນີ້ ຄັນວ່າຝົນຕົກກໍເຮັດຂຸດຄອງແລ້ວລົງໄປພຸ້ນເນາະ. ໂດຍ. ຂຸດຄັນນາເດ້ ໃຫ້ນ້ຳມັນໄຫຼລົງໄປພຸ້ນ. ແຕ່ເວົ້າກັບເພິ່ນກ່ອນແລ້ວ ເພິ່ນຊິໃຫ້ປ່ອຍລົງໄປໃສ່ນາເພິ່ນບໍ່? ບໍ່ເປັນຫຍັງດອກ ນ້ຳຊື່ໆ. ກໍຖ້າເບິ່ງເພິ່ນກ່ອນ. ເປັນຫຍັງດອກ. ເຮັດຫຍັງເຮົາກໍຕ້ອງໄດ້ຖາມເພິ່ນຢູ່. ບາງເທື່ອນີ້ມັນສຸກເສີນ ມັນຖາມບໍ່ໄດ້ເດ້ ຂຸດເລີຍໂລດໄດ໋ ນ້ຳຖ້ວມຢູ່ບໍ່ໄດ້ເດ້ ເປັດໄກ່ກາຕາຍເບິດເດ້. ໄດ້ຢູ່ດອກ ເປັ່ງໄປໂລດທາງໃດກໍ ເຮົາເປັ່ງນ້ຳອອກໄປຊື່ດອກ ມັນບໍ່ໄດ້ແມ່ນວ່າແນວນັ້ນ ບາງສຸກເສີນນະ ແຕ່ວ່າຖ້າມັນນັ້ນກໍຖາມເພິ່ນຫັ້ນແຫຼະ ຖາມເພິ່ນໄວ້ກໍໄດ້ ຄັນວ່າເຈົ້າຈັກຊັ້ນກໍ ວ່ານ້ຳມັນອັ່ງເດ້ແຖວນີ້. ໂດຍ. ນ້ຳມັນຂັງເດ້ແຖວນີ້. ເປັນໄຮ່ນາເດ້ນ້ຳ. ໂອ້ ເຮົາເກັ່ງແທ້ນີ້. ເຈົ້າຂອງອັນນັ້ນບໍ່? ເຈົ້າຂອງນາເພິ່ນບໍ່? ບໍ່ ນາເພິ່ນຢູ່ໃນ. ອໍ ເພິ່ນມາສົ່ງກາແຟບໍ່? ໂດຍ. ເພິ່ນມາຈອບແມ່ເພິ່ນບໍ່? ຖຽງ. ເນາະ ເອົາລະເນາະ ກໍຕິດຕາມເບິ່ງນຳກັນ ສຳລັບທາງການໂຍກຍ້າຍເນາະ. ໂດຍ. ບໍ່ເຊື່ອກໍຊິໄປຖາມເບິ່ງທາງເຈົ້າຂອງສົ່ງດິນບລັອກເພິ່ນນັ້ນແຫຼະ ແຕ່ວ່າເພິ່ນຮັບແກ້ໃຫ້ກໍແມ່ນວ່າ ນີ້ລັດໝາຍ ແຕ່ວ່າບໍ່ຮູ້ວ່າເພິ່ນຊິເອົາເທົ່າໃດ. ແຕ່ວ່າຖ້າເພິ່ນເຮັດໃຫ້ແລ້ວພີ່ນ້ອງ ເພິ່ນບໍ່ເຮັດກໍຄືເກົ່າແຫຼະເນາະ. ເຮົາມີເງິນຢູ່ ແຕ່ວ່າເພິ່ນບໍ່ເຮັດມັນກໍຍາກຄືເກົ່າ. ໂດຍ. ວ່າແຫຼະເນາະ. ເອົາ ຕາມນັ້ນເດີສະອ້າຍເດີ. ໂດຍ. ວ່າກັນບັດນີ້ເນາະ ຄ່ອຍເຮັດຄ່ອຍສ້າງໄປຫັ້ນແຫຼະ. ໂດຍ. ເຮົາກໍຊິເດີນທາງກ່ອນບັດນີ້ ຄ່ອຍນັ້ນແຫຼະ ໃສ່ກຸບໃສ່ຫຍັງຫັ້ນນະເດີ. ໂດຍ. ແລ້ວມີຫຍັງເພີ່ມເຕີມດຽວຊິເຂົ້າມາຫາດອກເນາະ. ໂດຍ. ເອົາເນາະ ສູ້ໆເນາະ. ເອົາ ສະບາຍດີເດີ. ສະບາຍດີບໍ່ສຽງ. ໂອ້ຍ ໄປເນາະ. ໂຍກຍ້າຍກະຕູບເປັນຫຍັງພວກນີ້ແຫຼະມາເນາະ. ໂອ້ຍ ລົມມາແຮງນີ້ ຢາກຊິຄິດສະພາບຢູ່ເດ້ນີ້. ປິວໂລດແຫຼະ. ໂອ້ ນີ້ເນາະ ນີ້ເນາະ. ນີ້ລາວປຸກຕູບຍ້ອນມານີ້ ນີ້ເນາະ ທາງເອື້ອຍລາວ ເປັນໄມ້ເປັນຕອກເນາະ. ລືມຢູ່ ອັນນີ້ແມ່ນຝັງຫຼັກຫຍັງຊະອ້າຍນີ້ນະ? ຊິເຮັດຫຍັງ? ເຮັດເສົາເຮືອນ. ເສົາກະຕູບເຮັດໃໝ່ເນາະ. ໂອ້ ນີ້ບໍ່ ຝັງຫຼັກນີ້ບໍ່? ເອົາເນາະ ຄ່ອຍເຮັດໄປຫັ້ນແຫຼະ. ໄປ ທາງນັ້ນແຫຼະພີ່ນ້ອງ ຈັ່ງວ່າຈະຄຸຍນຳກັນອີກ ບາດນີ້ເນາະ ມາແຈ້ງມາພູດຄຸຍອັບເດດນຳກັນ ກະໂຍກຍ້າຍມານອນຢູ່ນີ້ແລ້ວພີ່ນ້ອງເນາະ ມ້າງມາແຕ່ພຸ້ນແຫຼະ ລາວກະເຮັດຄ່ອຍໄປຫັ້ນແຫຼະເນາະ. ເອົາ ສຳລັບທາງເລື່ອງລາວ ສຳລັບທາງໃນການໂຍກຍ້າຍນີ້ກະ ໂອ້ຍ ພີ່ນ້ອງເອີຍເນາະ ຜິດພາດຢ່າງໃຫຍ່ຫຼວງເລີຍ ເພາະວ່າຄືຮູ້ແຫຼະພີ່ນ້ອງເອີຍ ມັນບໍ່ມີຄົນມາແກ່ໃຫ້ມັນກະຍາກ. ໄປ ແລ້ວຈັ່ງໃດກໍຕິດຕາມເບິ່ງນຳກັນພີ່ນ້ອງເອີຍ ໃຈເຢັນໆເນາະ. ບໍ່ມີຫຍັງດອກ ມັນຊິບໍ່ມີແນວທາງອອກໄດ້ ມັນກໍຕ້ອງມີແຫຼະພີ່ນ້ອງ ແຕ່ວ່າຊິໃຊ້ເວລານີ້ຈັກໜ້ອຍເນາະ. ໄປ ຕາມນັ້ນລະພີ່ນ້ອງເນາະ ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ ບໍ່ຊຽງລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີ.